ສະບາຍດີທຸກຄົນ, ມື້ນີ້ຂໍມາລາຍງານສະພາບອາກາດ. ຕັ້ງແຕ່ເຊົ້າມາອາກາດດີຢູ່, ທ້ອງຟ້າເປີດ, ແຕ່ກໍມີເມກຢູ່ ແລະ ກໍບໍ່ມີຝົນ. ເຖິງວ່າບໍ່ມີຝົນກໍມີລົມແຮງ, ຈຶ່ງເຮັດໃຫ້ອາກາດເຢັນລົງກວ່າມື້ວານ. ວັນນີ້ອຸນຫະພູມ 41 ອົງສາຟາເຣນໄຮ, ກໍຄື 5 ອົງສາເຊລຊຽສ, ເຊິ່ງມີຄວາມແຕກຕ່າງກັບມື້ວານ. ລອງເບິ່ງສະພາບອາກາດມື້ວານນີ້, ຝົນຕົກໜັກ. ສົມທຽບໃຫ້ເບິ່ງສະພາບອາກາດວັນນີ້ກັບມື້ວານ ນະສະຖານທີ່ແຫ່ງດຽວກັນ, ສະພາບອາກາດມີຄວາມແຕກຕ່າງກັນຢ່າງສິ້ນເຊີງ. ຕາມລາຍງານຂ່າວ, ສະພາບອາກາດຂອງວັນນີ້ ເວລາປະມານ 5 ໂມງກໍຈະມີຝົນຕົກອີກປະມານ 70 ເປີເຊັນ, ຈະມີຝົນຕົກຕະຫຼອດໄປຈົນຮອດມື້ອື່ນເຊົ້າ. ມື້ອື່ນນີ້ຈະມີຝົນຕົກໜັກອີກ 100 ເປີເຊັນ. ເພາະສະນັ້ນແລ້ວ, ມື້ອື່ນທຸກຄົນທີ່ມີການເດີນທາງ ຈະຕ້ອງມີການຕຽມການວ່າຈະເຈີພາຍຸຝົນຢ່າງໜັກ ແລະ ຂໍໃຫ້ທຸກຄົນໃຊ້ລົດໃຊ້ຖະໜົນດ້ວຍຄວາມລະມັດລະວັງ. ດ້ວຍຄວາມຫ່ວງໃຍຈາກຍົງທອກແອນທຣິບ. ສະບາຍດີ. ບໍ່ໄດ້ເພິ່ນຂວາງເຮົາໄວ້ດອກເນີ ຍົງທອກແອນທຣິບ ກໍມ່ວນກັນຕໍ່ໄປ ເກັບທຸກຄວາມຊົງຈຳໄວ້ ໃຫ້ເປັນໄຟໃນຫົວໃຈ.